ສະບາຍດີ ບັນຍາກາດຍາມຄ້າຍແລງທຸກຄົນ ວັນທີ 26 ຕຸລາ 2023 ນັ້ນເອງເນາະ. ວັນນີ້ຈະພາທຸກຄົນມາສ່ອງໃນບັນຍາກາດຂອງງານບຸນອອກພັນສາ ແລ້ວກະບຸນຊ່ວງເຮືອທ່າວັດຈັນນັ້ນເອງເນາະ ໃນໂຊນທາງດ້ານລຸ່ມເນາະ ຫຼືວ່າໂຊນໃນທາງດ້ານຫຼັງຂອງຮູບປັ້ນເຈົ້າໄຊຍະ ເຈົ້າອະນຸວົງນັ້ນເອງເນາະທຸກຄົນ. ນີ້ກໍຄືບັນຍາກາດໃນອີກສ່ວນໜຶ່ງນະທຸກຄົນ ແລະ ບັນຍາກາດຢູ່ໃນອີກສ່ວນໜຶ່ງທາງດ້ານເທິງກໍຕ່າງຫາກອີກເນາະ. ແຕ່ວ່າວິດີໂອນີ້ເນາະ ຂ້າພະເຈົ້າຈະພາທຸກຄົນມາເລາະເບິ່ງບັນຍາກາດໃນທາງດ້ານລຸ່ມນີ້ນຳກັນເນາະ ວ່າຈະເປັນແນວໃດ. ມື້ນີ້ກໍເປັນມື້ວັນທີ 26 ເນາະ ສຳລັບມື້ເລີ່ມບຸນແທ້ໆ ກໍຈະແມ່ນເປັນມື້ໃນວັນທີ 28 29 ແລະ 30 ເດີ. ອັນນີ້ແມ່ນງານຂອງຕະຫຼາດນັດເນາະ ເພິ່ນກໍຈະເລີ່ມແລ້ວເນາະ. ທ່ານໃດຢາກຈະເດີນທາງມາຫຼິ້ນມາທ່ຽວເນາະ ມາຊົມພາບບັນຍາກາດວ່າປີນີ້ເປັນແນວໃດເນາະ ລອງມາໄດ້ເດີທຸກຄົນ. ສຳລັບໂຊນນີ້ລະແມ່ນຢູ່ທາງດ້ານລຸ່ມພີ້ເດີທຸກຄົນ ທາງດ້ານຫຼັງຂອງຫໍຄຳນັ້ນເອງເນາະ ຫຼືວ່າທຳນຽບປະທານປະເທດນັ້ນເອງເນາະ. ສຳລັບໂຊນທີ່ເພິ່ນຈະມີໂຄມໄຟປະມານນີ້ເນາະ ກໍແມ່ນຢູ່ໂຊນທາງດ້ານລຸ່ມພີ້ເນາະ. ສຳລັບທາງດ້ານເທິງກໍຈະເປັນງານເອົາໃຫຍ່ໜ້ອຍໜຶ່ງເນາະ ແຕ່ວ່າໃນວິດີໂອນີ້ຈະພາທຸກຄົນມາເບິ່ງບັນຍາກາດໃນສ່ວນນີ້ນຳກັນເນາະ ວ່າເປັນແນວໃດ. ສຳລັບມື້ນີ້ກໍເປັນວັນທີ 26 ຕຸລານັ້ນເອງເນາະທຸກຄົນ. ດຽວຈະພາທຸກຄົນຍ່າງຊົມພາບບັນຍາກາດນີ້ນຳກັນເນາະ. ຢ່າລືມເນາະທຸກຄົນ ຖ້າວ່າທ່ານໃດເນາະ ບໍ່ໄດ້ມີແຜນ ຫຼື ໄປຫຼິ້ນໄປທ່ຽວໃສເນາະ ລອງມາທ່ຽວງານບຸນອອກພັນສາເນາະ ຫຼືວ່າບຸນຊ່ວງເຮືອທີ່ທ່າວັດຈັນນີ້ໄດ້ເນາະທຸກຄົນ. ອັນນີ້ກໍຄືນີ້ເນາະ ດຽວໃຫ້ທຸກຄົນເບິ່ງມຸມນີ້ ນີ້ຖ້າເຮົາແນມກັບໄປເນາະ ກໍຈະເຫັນທາງດ້ານຫຼັງເນາະຂອງຫໍຄຳນັ້ນເອງ ຈະເປັນປະມານນີ້ເນາະ. ເວລານີ້ກໍແມ່ນເປັນເວລາ 18 ໂມງປາຍໜ້ອຍໜຶ່ງເນາະ ທີ່ຂ້າພະເຈົ້າມາຖ່າຍພາບນີ້ໃຫ້ທຸກທ່ານຮັບຊົມນຳກັນ. ດຽວຈະມີບັນຍາກາດເນາະ ເປັນແນວໃດ ເທື່ອລະໄລຍະໄລຍະເນາະ ຂ້າພະເຈົ້າຈະພາທຸກຄົນມາຊົມເພີ່ມຕື່ມ. ໃນຈຸດນີ້ເນາະ ເພິ່ນກໍຈະມີເປັນບູດຂອງລົດເນາະ ລົດໃຫຍ່ເນາະ ທີ່ເພິ່ນນຳມາຈັດໂຊວາງສະແດງດັ່ງກ່າວນີ້. ອັນນີ້ເນາະ ຈະເປັນທາງດ້ານຫຼັງເດີທຸກຄົນ ນີ້ຮູບປັ້ນຂອງເຈົ້າອະນຸວົງນັ້ນເອງ. ຈະພາທຸກຄົນຍ່າງໄປເບິ່ງ ມື້ນີ້ຈະພາທຸກຄົນເບິ່ງທາງໂຊນທາງດ້ານຫຼັງນີ້ນຳກັນ. ເອົ້າ ໂຄມໄຟນີ້ເຮົາກໍຈະເຫັນຢູ່ໃສເນາະ ຢູ່ຄຸ້ນຫູຄຸ້ນຕາກັນດີ ກໍຈະແມ່ນຢູ່ທີ່ຫຼວງພະບາງນັ້ນເອງເນາະ ສຳລັບທີ່ເປັນໂຄມໄຟປະມານນີ້ ລັກສະນະປະມານນີ້. ແຕ່ວ່າປີນີ້ ນີ້ຢູ່ທີ່ນະຄອນຫຼວງວຽງຈັນກໍມີເຊັ່ນກັນ. ດຽວຈະຍ່າງຂຶ້ນໄປທາງດ້ານເທິງນີ້ ເບິ່ງບັນຍາກາດໃນສ່ວນທາງດ້ານນີ້ນຳກັນເນາະ ວ່າສີສັນມັນຈະເປັນແນວໃດໃນງານຄັ້ງນີ້ໃນປີນີ້. ກໍຍັງມີເວລາອີກຫຼາຍມື້ຢູ່ເດີທຸກທ່ານ. ອັນນີ້ຫາກັບມື້ວັນທີ 26 ເນາະ ເພາະວ່າງານເພິ່ນຈະຮອດວັນທີ 30 ນັ້ນເອງ. ອັນນີ້ຈະເປັນງານເລີ່ມຂອງຕະຫຼາດນັດເນາະ. ຖ້າວ່າເຮົາມາທາງດ້ານຫຼັງ ເຮົາກໍຈະເຫັນເປັນບູດສຳລັບໂຊນສຳລັບເຄື່ອງຫຼິ້ນຕ່າງໆນັ້ນເອງເນາະ. ນີ້ມັນຈະເປັນລົດຊິງ ໂຊນເຄື່ອງຫຼິ້ນເນາະ ຄັນວ່າແລ້ວກໍໄດ້ ເພາະວ່າເພິ່ນຈະມີການຈັດແບ່ງໂຊນກັນຢ່າງຄັກແນ່ເນາະ. ໂຊນເຄື່ອງຫຼິ້ນຫຍັງຕ່າງໆ ກໍຢູ່ທາງດ້ານລຸ່ມພີ້ ທາງດ້ານລິມແມ່ນ້ຳ ແຄມແມ່ນ້ຳພີ້ເນາະ. ຮູບປັ້ນຂອງເຈົ້າອະນຸວົງເນາະ. ໂອ້ ຍາວໄປ ໂອ້ ເລີຍເນາະ. ໂອ້ຍ ໄປໃສເບິດ? ໂອ້ ເຄື່ອງຫຼິ້ນກໍມີຫຼາຍເນາະ ມີລົດຫຼາກຫຼາຍເນາະ ມີເປັນສວນນ້ຳຫຍັງຕ່າງໆເນາະ ສຳລັບມາຫຼິ້ນໃນເປັນແບບຄອບຄົວ ພາລູກຫຼານ ພາລູກນ້ອຍເນາະ ມາຫຼິ້ນມາທ່ຽວຈັ່ງຊີ້ ກໍມີເຄື່ອງຫຼິ້ນຫຼາກຫຼາຍຢູ່ພາຍດ້ານໃນງານນີ້. ນີ້ເປັນ ອັນນີ້ຈະເປັນລັກສະນະຄືເປັນໜວດປາໝຶກເນາະ ເຮັດແກງ. ໂອ້ ຝັ່ງທາງດ້ານນັ້ນກໍບໍ່ທຳມະດາເນາະ ກົງກັນຂ້າມກັບທາງບ້ານເຮົາ ກໍຄືຝັ່ງທາງປະເທດໄທນັ້ນເອງ ເພິ່ນກໍຈະມີງານເຊັ່ນກັນ ກໍຖືໄດ້ວ່າພ້ອມພຽງກັນເນາະ ເພາະວ່າງານອອກພັນສານີ້ກໍຈະແມ່ນກົງກັນກັບວັນທີ 30 ເນາະ ນັ້ນເອງ. ເພາະວ່າໃນໂຊນທາງດ້ານລຸ່ມນີ້ມັນກໍຈະເປັນໂຊນຂອງນາຄາເນາະ ທາງດ້ານລຸ່ມນັ້ນກໍຈະເປັນໂຊນຂອງເລື່ອງຂອງອາຫານຕ່າງໆ ເພາະວ່າຟາກທາງກ້ຳດ້ານນັ້ນ ກໍຈະແມ່ນເປັນຮ້ານຄ້າເນາະ ແລ້ວກໍຈະເປັນຕະຫຼາດນັດ ຫຼືວ່າຕະຫຼາດເຕັ້ນແດງນັ້ນເອງ ຮ້ານຂາຍເຄື່ອງນັ້ນເອງເນາະ ໃນໂຊນຝັ່ງຂອງທາງດ້ານລຸ່ມ. ເພາະວ່າປົກກະຕິແລ້ວເນາະ ສວນເຈົ້າອະນຸວົງນີ້ກໍຖືວ່າເປັນສວນສາທາລະນະທີ່ວ່າໃຫຍ່ ແລ້ວກໍເປັນ ສວນສາທາລະນະເນາະ ທີ່ມີຜູ້ຄົນທີ່ເພິ່ນມາຫຼິ້ນມາທ່ຽວກັນຢູ່ລະ ໃນຍາມຄ່ຳຄືນແບບນີ້. ແຕ່ວ່າໃນໄລຍະນີ້ເພິ່ນຈະມີງານເທດສະການຈັ່ງຊີ້ເນາະ ໂອ້ ແຮ່ງຈະມີຜູ້ຄົນເນາະທີ່ເຂົ້າມາທ່ຽວ. ດຽວຈະພາທຸກຄົນຍ່າງໄປຮອດໂຊນທາງດ້ານລຸ່ມພຸ້ນເນາະ ວ່າຈະເປັນແນວໃດ. ນີ້ບັນຍາກາດຍາມຄ້າຍແລງຢູ່ເນາະ ມື້ນີ້ຫາກະວັນພະຫັດເນາະ ວັນສຸກນີ້ຄາດການວ່າບັນຍາກາດກໍຈະເລີ່ມຄຶກຄື້ນແລ້ວເນາະ ສຸກ ເສົາ ອາທິດຈັ່ງຊີ້ ໄປຈົນຮອດມື້ວັນຈັນເນາະ ເພາະວ່າງານເພິ່ນກໍຈະລັນໆໄປໃນແຕ່ລະມື້ນັ້ນເອງເນາະ ຈະມີງານຕະຫຼາດນັດຈັ່ງຊີ້. ອອກພັນສາກໍຈະແມ່ນເປັນມື້ວັນທີ 29 ເນາະ ແລ້ວກໍວັນທີ 29 30 ສອງມື້ນັ້ນ. ຖັດຕໍ່ມາເນາະ ໃນຈຸດນີ້ກໍຈະແມ່ນເປັນຈຸດທີ່ວ່າລວບລວມເອົາຮ້ານສັດລູກດອກເນາະ ຫຼືວ່າສັດຫຸງເປົ້ານີ້ ມາລວມເອົາໄວ້ຢູ່ໃນບ່ອນນີ້ບ່ອນດຽວເນາະ. ພໍນັບຕັ້ງແຕ່ຈຸດນີ້ກໍຄືວ່າເຕັມໄປເບິດເລີຍເນາະ. ອ້າວ ສາວນ້ອຍຕົກນ້ຳ ສາວນ້ອຍຕົກນ້ຳ. ໂຊນເຄື່ອງຫຼິ້ນທາງກຳທາງດ້ານນີ້ເຊັ່ນກັນ ນີ້ເຕັມໄປເລີຍເນາະ. ບໍລິເວນນີ້ກໍຄືເຄື່ອງຫຼິ້ນໂດຍສະເພາະເລີຍ ເພາະວ່າເພິ່ນກໍຈະມີການຈັດໂຊນ ແລ້ວກໍແບ່ງໂຊນກັນຢ່າງເປັນລະບຽບເນາະ ເພາະວ່າເພື່ອຄວາມເປັນລະບຽບ ແລ້ວກໍເພື່ອຄວາມສວຍງາມນັ້ນເອງເນາະ ກໍເລີຍຈະມີແບບນີ້. ກະແລັມຫຼອດ ກະແລັມຫຼອດ. ມາເອົາເກັບໄປລາບ ລາບ ລາບ ເອົາໄປແກງຫົວໃສ່ແຫຼະ ປັບ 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 ມັນແກງຫົວ ປັບ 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 ມັນຫຼົບບ່ວງ ມັນບໍ່ຢາກຕາຍເທື່ອເດ້ ມັນກໍຫຼົບບ່ວງແຫຼະ ປັບ ປັບ ປັບ. ເອົາໄປສົ່ງເລີຍ ເນົາໄຟ ກວ້າງຂວາງ ມັນນອກຈາກເນາະ ຈາກຈົບຈາກງານນີ້ແລ້ວ ກໍຈະໄປຕໍ່ທີ່ງານບຸນນະມັດສະການພະທາດຫຼວງນັ້ນເອງເນາະ ກໍຈະແມ່ນເປັນທ້າຍເດືອນພະຈິກນັ້ນແຫຼະເນາະ ເພາະວ່າມັນຈະຫ່າງຈາກບຸນນີ້ເນາະ 1 ເດືອນເນາະ ກໍຄືຈະແມ່ນນັ້ນເອງອີກເນາະ. ແຕ່ວ່າມື້ບຸນແທ້ໆເນາະ ວັນທີ 29 30 ນີ້ ຂ້າພະເຈົ້າຈະບໍ່ໄດ້ຢູ່ໃນນະຄອນຫຼວງເນາະ ຈະຂຶ້ນໄປທີ່ຫຼວງພະບາງນັ້ນເອງ ຈະພາທຸກຄົນໄປເບິ່ງງານບຸນໄຫຼເຮືອໄຟໃຫຍ່ເນາະ ຂອງນະຄອນຫຼວງພະບາງນັ້ນເອງເດີທຸກຄົນ. ປີນີ້ບໍ່ຮູ້ເນາະວ່າພາຍໃນງານຈະເປັນແນວໃດສຳລັບຢູ່ຫຼວງພະບາງນັ້ນເນາະ. ດຽວຝາກທຸກຄົນຕິດຕາມເນາະວ່າຈະມີສີສັນ ແລະກະບັນຍາກາດເປັນແນວໃດໃນປີນີ້ເນາະ. ເພາະວ່າປີກາຍນີ້ຂ້າພະເຈົ້າກໍໄປມາແລ້ວ ໂອ້ ຮູ້ສຶກວ່າງົດງາມຫຼາຍ ແລ້ວກະຮູ້ສຶກວ່າສວຍງາມຫຼາຍເນາະ ສຳລັບຢູ່ທີ່ນະຄອນຫຼວງພະບາງ. ຫວັງວ່າປີນີ້ຝົນໜ້າຈະບໍ່ຕົກເນາະ. ອັນນີ້ຈະເປັນໂຍນ ໂຍນກະປ໋ອງ ໂຍນກະປ໋ອງ ນີ້ຕົກປ໋ອງດຽວສະເໜີເລີຍ ຕຸກກະຕາໂຕໜຶ່ງເດີ ໜ່ວຍລະໂຕ 10,000 ກີບໜ່ວຍບ່າວເນາະ ຕົກປ໋ອງດຽວສະເໜີເລີຍ ຕຸກກະຕາ. ຕໍ່ຈາກໂຊນນີ້ໄປເນາະ ກໍຈະແມ່ນເປັນໂຊນຂາຍເສື້ອຜ້າກັນລະ ເພາະວ່າວິດອອກມາຈາກໂຊນທີ່ເປັນກ່ຽວກັບເຄື່ອງຫຼິ້ນຕ່າງໆເນາະ ກໍຄືໃນທາງດ້ານລຸ່ມນັ້ນເອງ ທາງດ້ານນີ້. ຕໍ່ຈາກນີ້ ຖືວ່າຄົນມາທ່ຽວ ຊິວ່າໜ້ອຍກໍໃນລະດັບໜຶ່ງເນາະ ເພາະວ່າອາດຈະເປັນໜຶ່ງກໍຄືຈະເປັນ ຍັງເປັນມື້ ຍັງບໍ່ແມ່ນມື້ພັກແດ່ເນາະ ກໍເລີຍເຮັດໃຫ້ຜູ້ຄົນທີ່ມາຍ່າງເລາະມາທ່ຽວຄ່ອນຂ້າງວ່າໜ້ອຍ ເພາະວ່າປົກກະຕິແລ້ວເນາະ ມັນກໍຈະມີງານພວກນີ້ຢູ່ແລ້ວເນາະ ນອກຈາກຈະບໍ່ມີອັນງານບຸນຊ່ວງເຮືອບໍ່ນີ້ ປົກກະຕິຜູ້ຄົນເຂົາເຈົ້າກໍຈະມາຫຼິ້ນມາທ່ຽວກັນເປັນເລື່ອງປົກກະຕິຢູ່ແລ້ວເນາະ ໃນຂອງແຄມຂອງດັ່ງກ່າວນີ້ເອງເນາະ. ອັນນີ້ຈະເປັນໂຊນຂອງຂາຍເສື້ອຜ້າ ຂາຍເຄື່ອງຕ່າງໆເນາະ ເຫັນບໍ່ທຸກຄົນ ການຈັດລະບຽບເນາະຂອງເພິ່ນກໍຄືຮູ້ສຶກໄດ້ວ່າເປັນ ຮູ້ສຶກວ່າເປັນສະເຕັບ ສະເຕັບເນາະ ເປັນລຳດັບເນາະ ຕ່າງຈາກໃນຫຼາຍໆຄັ້ງທີ່ຜ່ານມາເນາະ ກໍຈະມີການແບ່ງ ແລ້ວກໍຈົ່ງພື້ນທີ່ຕ່າງໆເນາະ ເອົາໄວ້ເນາະ ໃຫ້ເຮົາສາມາດຍ່າງໄດ້ ມັນກໍຮູ້ສຶກວ່າໂລ່ງໆໄປເນາະ ໃນທາງດ້ານນັ້ນ. ອັນນີ້ຈະມາເປັນບູດເນັດກາເຟ. ເນັດກາເຟ Good Food Good Life ນະເອງ. ນົມກາມີ ມັນຈະເປັນນົມໄມໂລ ໄມໂລນີ້ຈະເປັນລົດຊັອກໂກແລັດເນາະ ນົມກາມີມັນຈະມີທັງລົດເຈ ຈືດ ຫຼືວ່າຈະເປັນແບບໝໍ້ເນາະ ຫຼືວ່າຈະເປັນກ່ຽວກັບນີ້ເລີຍ ລົດນ້ຳເຜິ້ງຕົວນີ້. ໄປ ສຳລັບບໍລິເວນທາງໂຊນທາງດ້ານນີ້ເນາະ ກໍຄືຈະເປັນນາຄາຊິຕີ້ນັ້ນເອງ ເປັນໂຊນໃນເລື່ອງຂອງຮ້ານອາຫານຕ່າງໆ ແລ້ວກໍຄືຈະເປັນລັກສະນະຄືຈະເປັນລັອກເປັນລັອກຈັ່ງຊີ້ ເຮົາກໍມານັ່ງດື່ມ ມານັ່ງກິນ ແລ້ວກໍຊື້ອາຫານໄດ້ເນາະ ເພາະວ່າແຖວໆນີ້ ປົກກະຕິແລ້ວແຖວໆນີ້ກໍຈະເປີດເປັນປົກກະຕິຢູ່ແລ້ວເນາະ ບໍ່ສະເພາະແຕ່ມີຊ່ວງເທດສະການ ກໍຈະມີການຂາຍເຄື່ອງພວກນີ້ຢູ່ແລ້ວ. ທາງດ້ານນັ້ນກໍຈະເປັນໂຊນເຄື່ອງຫຼິ້ນຄືກັນເນາະ. ດຽວຈະພາທຸກຄົນຍ່າງໄປເບິ່ງບັນຍາກາດໃນຝັ່ງທາງດ້ານຕອນນີ້. ໂອ້ຍ ຍ່າງມາໄກເຕີບເນາະ ຍ່າງມາຕັ້ງແຕ່ໂຊນທາງດ້ານສຸດເລີຍ ກໍຄືໂຊນໃນທາງໂຊນທີ່ເພິ່ນຈັດເປັນລັກສະນະຄືເປັນໂຄມນັ້ນເນາະ ແລ້ວກໍຂຶ້ນຍ່າງມາຮອດເທິງພີ້ເນາະ. ເພາະວ່າໃນວິດີໂອນີ້ເນາະ ກໍຄືຈະຕັ້ງໃຈເນາະ ໃຫ້ທຸກທ່ານໄດ້ເຫັນໃນບາງສ່ວນນັ້ນເອງເນາະ ຂອງພາຍໃນງານ ແລ້ວກໍໃນວິດີໂອຖັດໄປ ກໍຄືຈະເປັນມື້ຕໍ່ໄປເນາະ ຈະອັບເດດໃຫ້ທຸກທ່ານໄດ້ເຫັນອີກໃນຄ່ຳທາງໜຶ່ງເນາະ ກໍຄືຟາກທາງດ້ານສ່ວນທາງດ້ານເທິງພຸ້ນເນາະ ວ່າຈະເປັນແນວໃດ. ສຳລັບໃນວິດີໂອນີ້ກໍຄືຈະພາທຸກຄົນເນາະ ມາເບິ່ງຊົມບັນຍາກາດໃນສ່ວນທາງນີ້ນຳກັນນັ້ນເອງເນາະ ກໍຄືໄດ້ວ່າເປັນສີສັນເນາະ ສີສັນຕ່າງໆໃນມື້ທີ່ກຳລັງເລີ່ມນັ້ນເອງເນາະ ເພາະວ່າເລີ່ມ ຈັດຢູ່ໃນຊ່ວງ 28 29 30 ນັ້ນເອງເນາະ. ອັນນີ້ກໍຄືໃນໂຊນຂອງເຄື່ອງຫຼິ້ນນັ້ນເອງເນາະ ໃນຝັ່ງທາງດ້ານເທິງພີ້ ເພາະວ່າກີ້ນີ້ກໍແມ່ນຍ່າງຢູ່ໃນຝັ່ງທາງດ້ານລຸ່ມເນາະ. ອັນນີ້ກໍຄືຈະເປັນໃນຝັ່ງຂອງທາງດ້ານເທິງ ບັນຍາກາດກໍຈະເປັນປະມານນີ້ເນາະ. ແລ້ວກໍມີເຄື່ອງຫຼິ້ນສຳລັບເດັກນ້ອຍຕ່າງໆເນາະ. ອັນນີ້ກໍຈະເປັນມ້າຫຼອກມ້າໝູນ ອັນນີ້ໃນທາງດ້ານຝັ່ງທາງດ້ານນີ້ ຜູ້ຄົນມາໃນງານກໍຄືວ່າທຳມະດາໃນມື້ນີ້. ອັນນີ້ຄືຈຸດນີ້ກໍຄືຈະແມ່ນເປັນເວທີຄືກາງເນາະ ຍັງບໍ່ໄດ້ຂຶ້ນຫຍັງທັງເທື່ອ. ນີ້ເວທີກໍຍັງຄ້າງ ເພາະວ່າຫວ່າງແລງນີ້ ກ່ອນທີ່ຂ້າພະເຈົ້າຈະມານີ້ກໍມີຝົນລົງມາເນາະ ຝົນລົງມາໃນ ຄືວ່າ ໂອ້ໂຫ ຍ້ອຍມາເລີຍ ເພາະວ່າຝົນມາໄລ່ມາຕາມຂີ້ເຝື້ອນີ້. ມີສອງເວທີພຸ້ນເນາະ ປິ່ນໃສ່ກັນເນາະ ທັງສອງດ້ານເລີຍ. ນີ້ກໍຍັງບໍ່ໄດ້ຂຶ້ນງານເທື່ອໃນເວລານີ້. ນີ້ຄືຈະເປັນພາບບັນຍາກາດເນາະ ຂອງມື້ວັນທີ 26 ຕຸລາ 2023 ນັ້ນເອງເນາະ ຂອງງານບຸນອອກພັນສາ ບຸນຊ່ວງເຮືອທ່າວັດຈັນ ນະຄອນຫຼວງວຽງຈັນນັ້ນເອງເນາະ. ເປັນໃນຊ່ວງຂອງຄ້າຍແລງ ເປັນເວລາຢູ່ 18 ໂມງປາຍໜ້ອຍໆໜຶ່ງເນາະ ແຕ່ວ່າມັນມືດໄວ ກໍຍ້ອນວ່າຝົນຕົກໃນໜ້າ ກ່ອນທີ່ຂ້າພະເຈົ້າຈະມານີ້ ກໍມີເມັດຝົນເຂົ້າມາໜ້ອຍໜຶ່ງເນາະ ເຮັດໃຫ້ອາກາດເຢັນໆໄປໃນໄລຍະໜຶ່ງນັ້ນເອງເນາະ. ທຸກຄົນ ອັນນີ້ກໍຄືຈະເປັນສີສັນບັນຍາກາດໃນບາງສ່ວນເນາະ ທີ່ພາທຸກທ່ານໄດ້ມາອັບເດດ ແລ້ວກໍມາເບິ່ງກັນ ກໍຄືເປັນມື້ວັນທີ 26 ຕຸລາ 2023 ນັ້ນເອງເນາະ ຢູ່ທີ່ສວນເຈົ້າອະນຸວົງນັ້ນເອງ. ຖ້າມີການເຄື່ອນໄຫວ ມີການປ່ຽນແປງເປັນແນວໃດເນາະ ດຽວວິດີໂອຖັດໄປຈະມາອັບເດດໃຫ້ທຸກຄົນໄດ້ຮັບຊົມນຳກັນເພີ່ມຕື່ມ. ສຳລັບວິດີໂອນີ້ຂໍຂອບໃຈເນາະທຸກທ່ານເນາະ ທີ່ເຂົ້າມາຮັບຊົມ ແລ້ວກໍຕິດຕາມ ຂໍຂອບໃຈ. ດຽວມີເລື່ອງລາວແນວໃດຈະມາເລົ່າ ແລ້ວກໍມາພາທຸກທ່ານເບິ່ງເພີ່ມຕື່ມເນາະ. ສຳລັບວິດີໂອນີ້ຂໍຂອບໃຈຫຼາຍໆ ເອົາໄວ້ພໍ້ກັນໃໝ່ໃນວິດີໂອຖັດໄປເພີ່ມຕື່ມເນາະ.